ໄດ້ມີພິທີໂຮມຊຸມນຸມພົບປະມິດຕະພາບສອງຊາດລາວ-ຫວຽດນາມ. ງານໂຮມຊຸມນຸມມິດຕະພາບລາວ-ຫວຽດນາມ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 25 ເມສາ 2025 ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສະຫາຍ ເລືອງ ເກືອງ ກຳມະການກົມການເມືອງສູນກາງພັກ, ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ພ້ອມດ້ວຍການນຳພັກ, ລັດລາວ ແລະ ຫວຽດນາມ, ພະນັກງານ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ ແລະ ຊາວນະຄອນຫຼວງວຽງຈັນເຂົ້າຮ່ວມ 1,300 ກວ່າຄົນ. ໃນພິທີ ສະຫາຍ ເລືອງ ເກືອງ ໄດ້ຂຶ້ນກ່າວຄຳປາໄສ, ເຊິ່ງສະຫາຍໄດ້ກ່າວວ່າ, ຂ້າພະເຈົ້າຮູ້ສຶກເປັນກຽດ ແລະ ດີໃຈຫຼາຍທີ່ໄດ້ກັບມາຢ້ຽມຢາມປະເທດລາວ, ໄດ້ພົບປະກັບບັນດາສະຫາຍ, ອ້າຍນ້ອງທີ່ເຄີຍມີໄພອັນຕະລາຍ ແລະ ຄວາມລຳບາກ, ເຕັມໃຈເສຍສະຫຼະເພື່ອກັນແລະກັນ, ໃກ້ຊິດຕິດແທດກັບການປະຕິວັດຫວຽດນາມ ກໍຄືສາຍພົວພັນຫວຽດນາມ-ລາວ ແລະ ເປັນສັກຂີພິຍານການພັດທະນາຢ່າງແຂງແຮງຂອງປະເທດລາວ ພາຍຫຼັງເກືອບ 40 ປີແຫ່ງການປະຕິຮູບນີ້ ແມ່ນການຢ້ຽມຢາມຄັ້ງທຳອິດຂອງຂ້າພະເຈົ້າໃນຖານະເປັນປະທານປະເທດ. ປະຊາຊົນສອງຊາດພວກເຮົາມີຄວາມຮັກແພງສະເໝີຕົ້ນສະເໝີປາຍ. ປະທານໂຮຈິມິນຜູ້ຍິ່ງໃຫຍ່, ຜູ້ລິເລີ່ມ ແລະ ວາງພື້ນຖານສາຍພົວພັນມິດຕະພາບອັນເປັນມູນເຊື້ອຄວາມສາມັກຄີແບບພິເສດຫວຽດນາມ-ລາວ ໄດ້ປະພັນບົດກະວີອຳມະຕະວ່າ, ຖ້າພວກເຮົາຮັກແພງກັນ, ພວກເຮົາຈະຂຶ້ນພູທຸກສາຍ, ເດີນທຸກສາຍ, ຈະຜ່ານທຸກເສັ້ນ. ຫວຽດນາມ-ລາວສອງຊາດພວກເຮົາ, ຄວາມຮັກຂອງພວກເຮົາເລິກເຊິ່ງກວ່າແມ່ນ້ຳແດງ ແລະ ແມ່ນ້ຳຂອງ. ປະທານໄກສອນ ພົມວິຫານ ໄດ້ມີຄຳເວົ້າອັນມີຊື່ສຽງໂດ່ງດັງວ່າ, ພູເຂົາອາດຈະເຊາະເຈື່ອນ, ແມ່ນ້ຳອາດຈະແຫ້ງ, ແຕ່ນ້ຳໃຈມິດຕະພາບລາວ-ຫວຽດນາມ ໝັ້ນຄົງກວ່າພູເຂົາ ແລະ ແມ່ນ້ຳຕະຫຼອດການ. ທຸກໆໄຊຊະນະໃນການຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ ກໍຄືພາລະກິດສ້າງສາ ແລະ ປົກປັກຮັກສາປະເທດຊາດຂອງຫວຽດນາມໃນປັດຈຸບັນ ໄດ້ມີບັນດາການສະໜັບສະໜູນ, ການຊ່ວຍເຫຼືອອັນລ້ຳຄ່າຂອງພັກ, ລັດ ແລະ ປະຊາຊົນບັນດາເຜົ່າຂອງລາວ. ໄຊຊະນະລວມຂອງປະຊາຊົນສອງຊາດພວກເຮົາໃນການຕໍ່ສູ້ປົດປ່ອຍຊາດ, ການສ້າງສາ ແລະ ປົກປັກຮັກສາປະເທດຊາດປັດຈຸບັນນີ້. ປະທານສຸພານຸວົງໄດ້ຕີລາຄາຢ່າງເລິກເຊິ່ງກ່ຽວກັບສາຍພົວພັນມິດຕະພາບທີ່ເປັນມູນເຊື້ອລະຫວ່າງສອງປະເທດຫວຽດນາມ-ລາວວ່າ, ນ້ຳໃຈມິດຕະພາບທີ່ເປັນອ້າຍນ້ອງຂອງປະຊາຊົນລາວ ແລະ ຫວຽດນາມ ມີຄວາມໝາຍອັນໃຫຍ່ຫຼວງທີ່ບໍ່ມີບົດເພງ, ບົດກາບກອນໃດທີ່ດີສຸດມາບັນຍາຍໄດ້. ມິດຕະພາບນັ້ນສູງກວ່າພູເຂົາ, ຍາວກວ່າແມ່ນ້ຳ, ກວ້າງກວ່າມະຫາສະໝຸດ, ງາມກວ່າດວງຈັນເຕັມດວງ ແລະ ຫອມກວ່າດອກກຸຫຼາບທີ່ມີກິ່ນຫອມທີ່ສຸດ. ສາມາດຢັ້ງຢືນໄດ້ວ່າ ຄວາມສາມັກຄີແບບພິເສດ, ຊື່ສັດ, ໝັ້ນຄົງຂະໜົງແກ່ນລະຫວ່າງຫວຽດນາມ ແລະ ລາວ ໄດ້ກາຍເປັນຮູບການອັນໃຫຍ່ຫຼວງຂອງນ້ຳໃຈມິດຕະພາບອັນສູງສົ່ງ, ທ່ຽງທຳ, ບໍລິສຸດ, ເປັນຊັບສິນອັນລ້ຳຄ່າ, ເປັນກຳລັງອັນຍິ່ງໃຫຍ່ທີ່ຊ່ວຍເຮົາເອົາຊະນະຄວາມຫຍຸ້ງຍາກ ແລະ ການທ້າທາຍທັງໝົດ, ເອົາຊະນະສັດຕູທັງໝົດ ແລະ ສ້າງປະເທດທີ່ຈະເລີນຮຸ່ງເຮືອງ ແລະ ສວຍງາມ, ສືບຕໍ່ເພີ່ມທະວີການພົວພັນມິດຕະພາບທີ່ເປັນມູນເຊື້ອຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານຫວຽດນາມ-ລາວຢ່າງບໍ່ຢຸດຢັ້ງ. ຂ້າພະເຈົ້າຫວັງຢ່າງຈິງໃຈວ່າສອງພັກ ແລະ ລັດ ຈະສືບຕໍ່ສົມທົບກັນຢ່າງແໜ້ນແຟ້ນ, ສ້າງເງື່ອນໄຂສະດວກທີ່ສຸດໃຫ້ທຸກເພດ, ທຸກໄວ ແລະ ທຸກພາກສ່ວນຂອງປະຊາຊົນສອງປະເທດ, ພິເສດແມ່ນຮຸ່ນໜຸ່ມ ໄດ້ມີການພົວພັນ, ແລກປ່ຽນ ແລະ ຮ່ວມມືຢ່າງເປັນປົກກະຕິ, ສືບທອດມູນເຊື້ອຄວາມສາມັກຄີ ແລະ ມີຫົວຄິດປະດິດສ້າງໃນການເຮັດວຽກ, ການປົກປັກຮັກສາ, ບຳລຸງສ້າງ ແລະ ພັດທະນາສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານຫວຽດນາມ-ລາວໃຫ້ໝັ້ນຄົງຕະຫຼອດໄປ. ໃນໂອກາດດຽວກັນນີ້, ສະຫາຍ ພົນໂທ ແສງນວນ ໄຊຍະລາດ ປະທານສະຫະພັນນັກຮົບເກົ່າແຫ່ງຊາດລາວ ກໍໄດ້ມີຄຳເຫັນໃນພິທີໂຮມຊຸມນຸມພົບປະຄັ້ງນີ້ວ່າ, ໃນສະໄໝຮ່ວມສຳພັນສູ້ຮົບລະຫວ່າງກອງທັບປະຊາຊົນລາວ ແລະ ກອງທັບປະຊາຊົນຫວຽດນາມ, ຖືເປັນໄລຍະແຫ່ງການຕໍ່ສູ້ທີ່ດຸເດືອດຂ້ຽວຂາດ ແລະ ທໍລະຫົດທີ່ສຸດ, ແຕ່ດ້ວຍມານະຈິດປະຕິວັດ, ຄວາມພິລະອາດຫານ ແລະ ຄວາມເສຍສະຫຼະອັນສູງສົ່ງຂອງພະນັກງານ, ນັກຮົບ, ອາສາສະໝັກຫວຽດນາມ ກັບພະນັກງານ, ນັກຮົບກອງທັບປົດປ່ອຍປະຊາຊົນລາວ ແລະ ປະຊາຊົນລາວບັນດາເຜົ່າ ໄດ້ຄຽງບ່າຄຽງໄຫຼ່ດຳເນີນການຕໍ່ສູ້ຢ່າງເດັດດ່ຽວໜຽວແໜ້ນ, ບົນຈິດໃຈຮ່ວມທຸກ, ຮ່ວມສຸກ, ຮ່ວມເປັນ, ຮ່ວມຕາຍນຳກັນ. ໄດ້ເປີດບັ້ນຮົບທັງນ້ອຍ ແລະ ໃຫຍ່ ບໍ່ຈັກວ່າທໍ່ໃດເທື່ອ ເພື່ອທັບມ້າງກົນອຸບາຍ ແລະ ຍຸດທະສາດຂອງພວກຈັກກະພັດ ແລະ ລູກແຫຼ່ງຕີນມື. ໃນນັ້ນມີຫຼາຍສະໜາມຮົບ ສະພາບການແມ່ນຫຼໍ່ແຫຼມ, ຄັບຂັນ ແລະ ອັດຕະຄັດທີ່ສຸດ. ເບິ່ງຄືວ່າກຳລັງຂອງພວກເຮົາໃກ້ຈະຖືກດັບສູນ, ແຕ່ດ້ວຍມານະຈິດ ແລະ ອຸດົມການປະຕິວັດອັນສູງສົ່ງ, ຄວາມເດັດດ່ຽວໜຽວແໜ້ນ, ດ້ວຍພະລັງອັນແຮງກ້າຂອງຄວາມສາມັກຄີຮ່ວມສຳພັນສູ້ຮົບຢ່າງແໜ້ນແຟ້ນນັ້ນ, ການປະຕິວັດຂອງສອງປະເທດພວກເຮົາກໍສາມາດຜ່ານຜ່າອຸປະສັກ, ສິ່ງທ້າທາຍທົດສອບ ແລະ ຍາດເອົາໄຊຊະນະໄດ້ຈາກບັ້ນຮົບນີ້ໄປສູ່ບັ້ນຮົບໃໝ່ຢ່າງເນືອງນິດລຽນຕິດ, ຈົນສ້າງວີລະກຳອັນຍິ່ງໃຫຍ່ຂຶ້ນດ້ວຍບັ້ນຮົບໂຮຈິມິນ ອັນເປັນປະຫວັດການໃນລະດູບານໃໝ່, ສາມາດປົດປ່ອຍພາກໃຕ້ຫວຽດນາມ ແລະ ທ້ອນໂຮມປະເທດຫວຽດນາມເປັນອັນໜຶ່ງອັນດຽວກັນ ໃນເດືອນເມສາ ປີ 1975. ພັກ, ລັດ, ກອງທັບ ແລະ ປະຊາຊົນລາວບັນດາເຜົ່າ ຍາມໃດກໍຈາລຶກຄຸນງາມຄວາມດີ ແລະ ຮູ້ບຸນຄຸນຢ່າງເລິກເຊິ່ງຕໍ່ການປະກອບສ່ວນອັນໃຫຍ່ຫຼວງ, ການເສຍສະຫຼະອັນສູງສົ່ງຂອງບັນດາເພື່ອນສະຫາຍນັກຮົບ ແລະ ປະຊາຊົນຫວຽດນາມ ໃຫ້ແກ່ພາລະກິດປະຕິວັດຊາດປະຊາທິປະໄຕຢູ່ປະເທດລາວ. ພວກຂ້າພະເຈົ້າຮັບຮູ້ ແລະ ເຫັນອົກເຫັນໃຈເປັນຢ່າງຍິ່ງຕໍ່ຄອບຄົວ, ຍາດຕິພີ່ນ້ອງຂອງບັນດານັກຮົບອາສາສະໝັກຫວຽດນາມ ທີ່ໄດ້ເສຍສະຫຼະຊີວິດບົນດິນແດນລາວ. ມາເຖິງປັດຈຸບັນ, ມີຫຼາຍສະຫາຍຍັງບໍ່ສາມາດຊອກເຫັນອັດຖິ ເພື່ອນຳກັບຄືນສູ່ອ້ອມເອິກຂອງຍາດພີ່ນ້ອງ ແລະ ມາຕຸພູມທີ່ແສນຮັກຂອງຕົນໄດ້ເທື່ອ.